ບາຍດີພີ່ນ້ອງ ສະບາຍດີ. ວັນນີ້ກະມາໂຮງໝໍພີ່ນ້ອງ ພາອ້ວນນ້ອຍມາກວດພະຍາດຄືນ ຕາມທີ່ໝໍບອກແຫຼະພີ່ນ້ອງ. ເພິ່ນກະຢູ່ໃນຫ້ອງກວດພີ່ນ້ອງ ມາກວດຄືນ. ອອໂຕ້ກັບເຕ້ກະຖ້າຢູ່ນອກພີ່ນ້ອງ ກະຢູ່ໂຮງໝໍແຂວງເຮົາພີ່ນ້ອງ. ມາກວດຄືເກົ່າພີ່ນ້ອງ ມາກວດເບິ່ງເດີ ຢ່າດື້ຫຼາຍ. ອອໂຕ້ກະຖ້າຢູ່ນອກພີ່ນ້ອງ ຟັງເບິ່ງແຫຼະພີ່ນ້ອງ. ຫາກັບເຂົ້າໄປຫວ່າງກີ້ນີ້ພີ່ນ້ອງ ເຮົາກະມາແຕ່ເຊົ້າໆ ທ່ານໝໍບອກວ່າບໍ່ຕ້ອງກິນເຂົ້າກິນນ້ຳ ມາກວດເລີຍນະ ມັນຈະເຫັນພະຍາດ. ໝໍແຂວງ ລໍເບິ່ງພີ່ນ້ອງ ມາກວດຄືນຊິວ່າ ໝໍຊິວ່າຈັ່ງໃດ. ຕໍ່ ສະຫວັດດີ ສະຫວັດດີຄັບ. ຈອມປ່ວນ ພາເພິ່ນແລ່ນເມື່ອຍ. ລໍພີ່ນ້ອງ ລໍເບິ່ງຜົນກວດຄືນພີ່ນ້ອງ. ເຕ້ວ່າ ຖ້າເປັນໄປໄດ້ກະ ຄັນຊິໃຫ້ເພິ່ນວ່າ ອັນຫຍັງ ໄປໂຮງຄລີນິກຫົວໃຈພີ່ນ້ອງ ເພາະວ່າຄລີນິກຫົວໃຈ ລອງເບິ່ງ ບາງເທື່ອເພິ່ນວາງຢາແບບ ເຫັນຫຼາຍຄົນເພິ່ນເວົ້າ ຄືໝູ່ກະເວົ້າວ່າ ແມ່ເຈົ້າຂອງຫັ້ນ ແມ່ເພິ່ນຫັ້ນນະ ໄປກິນຢາຄລີນິກກະຍັງແບບດີພີ່ນ້ອງ ຫຼາຍຄົນຫັ້ນນະ. ຟັງເບິ່ງໂຕນີ້ແບບວ່າ ອັນນ່າ ບໍ່ດີຂຶ້ນ ຫຼືວ່າຫຍັງ ແບບບໍ່ທຸເລົາ ເຮົາກະລອງໄປຄລີນິກເບິ່ງພີ່ນ້ອງ ລອງປົວຄລີນິກເບິ່ງ ແລ້ວກະບາງທີເພິ່ນວາງຢາຖືກຫັ້ນນະເນາະ. ອາໂຕ້ເອີຍ ແລ່ນຈົນເຫື່ອອອກ. ມື້ນີ້ກະຂາດວຽກພີ່ນ້ອງ ຂາດວຽກ. ຄັນບໍ່ໄດ້ນອນໂຮງໝໍກະຊິກັບເຊໂນພີ່ນ້ອງ ກະມາສົ່ງລູກສົ່ງເມຍຢູ່ເຊໂນພຸ້ນລະ. ລໍເບິ່ງພີ່ນ້ອງ ລໍຕິດຕາມເບິ່ງເປັນແນວໃດອາການ. ໂຮງໝໍແຂວງສະຫວັນນະເຂດພີ່ນ້ອງ ເຂົາບອກວ່າໂຮງໝໍໃຫຍ່ພີ່ນ້ອງ. ມື້ນີ້ຄົນກະຫຼາຍພີ່ນ້ອງ. ເຕາະ ສະຫວັດດີຄັບດູ. ໂອ້ ແລ່ນຈົນເຫື່ອຫົວອອກ ຄວາມຂີ້ດື້. ໄປລະ ປຶບໆໆໆ ໃຫ້ເພິ່ນແລ່ນເທົ່ານີ້. ເຕາະ ເມື່ອຍແລ້ວພີ່ນ້ອງ ເບິດລິດແລ້ວ ແລ່ນໄປແລ່ນມາຈົນເຫື່ອອອກ. ກະຍັງລໍແມ່ເພິ່ນພີ່ນ້ອງ ຕອນນີ້ກະປະມານ 8 ໂມງກວ່າພີ່ນ້ອງ. ອອກໄປດົນເຕີບເລີຍ. ສະບາຍດີຄັບ ສະຫວັດດີຄັບດູ ສະຫວັດດີຄັບ. ເມືອບໍ່ເຈໂນອະ? ສະຫວັດດີຄັບດູ ເວົ້າຢູ່ ສະຫວັດດີຄັບ ແລ່ນຕໍ່ອີກ. ລໍພີ່ນ້ອງ ລໍເບິ່ງຜົນພີ່ນ້ອງ ຊິໄດ້ຢາຕໍ່ ຫຼືຊິໄດ້ນອນໂຮງໝໍຕໍ່. ແຕ່ກະອາການເພິ່ນກະດີຂຶ້ນພີ່ນ້ອງ ດີຫຼາຍແຫຼະ ມີແຕ່ເຮົາປົວເອົາ. ແລ້ວມາເຫັນແພດ ສັ່ງຢາອີກບໍ່? ບໍ່ ມີແຕ່ກິນຢາໃຫ້ມັນໝົດ ເພິ່ນບອກຢາເລີຍ. ສະບາຍດີເດີພີ່ນ້ອງເດີ. ຜົນກວດ ຖ້າບໍ່ ເງິນເຂົ້າໄປກວດ ສອງເທື່ອ ສາມເທື່ອ ເຂົ້າໄປກວດຢູ່ຫ້ອງໜຶ່ງ. ກວດແລ້ວຮຽບຮ້ອຍແລ້ວກະອອກຈາກຫ້ອງໄປກວດອີກ ໄປແທກຫົວໃຈອີກ. ເພິ່ນບອກໃຫ້ກິນຢາ ຢາຫຍັງ? ຢາປະສາດ ຢາປົວຫົວໃຈນີ້ແຫຼະ. ກິນຕະຫຼອດ ຫ້າມປະ ເພິ່ນບອກ. ແລ້ວໝົດ ເຂົາໝົດໄດ້ມາຕໍ່ບໍ່? ຕໍ່ ເພິ່ນກະໃຫ້ຂຽນບິນໄປຊື້ຢູ່ນອກ ເຂົາຊື້ຕໍ່ຢູ່ນອກກະໄດ້. ກິນຕາມເພິ່ນບອກແຫຼະ. ແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ ມາກວດຄືນ ມີແຕ່ວ່າເພິ່ນບໍ່ໃຫ້ປະຢາ ກິນຢາຕະຫຼອດ. ແຕ່ວ່າເພິ່ນບໍ່ໄດ້ມີກວດເລືອດກວດຫຍັງ ມີແຕ່ກວດແຕ່ຫົວໃຈ ກ່ຽວກັບຫົວໃຈ. ແຕ່ວ່າກິນຢາ ກິນຫຍັງ ເພິ່ນກໍກິນຢາ ເພິ່ນກໍບໍ່ໄດ້ບອກອີ່ຫຍັງຫຼາຍ ບໍ່ໄດ້ເວົ້າອີ່ຫຍັງຫຼາຍ. ເພິ່ນກໍບອກວ່າຫ້າມປະຢາ ກິນຢາຕະຫຼອດເທົ່ານັ້ນ. ກັບອັນນັ້ນແຫຼະ ກໍພະຍາຍາມລົດນັ້ນແຫຼະ ໂຕກະດື້ຫຍັງເລີຍ ແລ່ນທົ່ວເລີຍ. ກິນແລ້ວກໍຮັກສາສຸຂະພາບເຈົ້າຂອງແຫຼະ ໃຈເຢັນໆ ເຮັດຫຍັງ. ເພິ່ນກໍເກັບໄວ້ນະເຮີ້ຍເນາະ. ເກັບມ້ຽນແຫຼະ ເກັບມ້ຽນໃບກວດພະຍາດເຮົາ. ມັນເປັນຫຍັງມາມື້ໜ້າກະເພິ່ນຊິບໍ່ໄດ້ຖາມ. ບາງເທື່ອໄປເບິ່ງຄລີນິກນະ ເພີ່ມເຕີມອີກ. ປາດ ດື້ ດື້ເລີຍ ປາດ ປິ່ນຊ້າຍປິ່ນຂວາ. ສະບາຍດີພີ່ນ້ອງ ສະບາຍດີອີກຄັ້ງເນາະ. ມື້ນີ້ກໍມາເຮືອນນົກພີ່ນ້ອງ ຫຼັງຈາກທີ່ໄປຫາໝໍແລ້ວຮຽບຮ້ອຍ ແລ້ວກໍຂ້ອຍມີວຽກຊິໄປກັບເອື້ອຍນົກຕໍ່ເນາະພີ່ນ້ອງເນາະ. ແຕ່ວ່າຂ້ອຍໄປເຫັນຄອມເມັນເນາະພີ່ນ້ອງ ຄອມເມັນເວົ້າໃຫ້ອົ້ນເນາະ ດ່າອົ້ນ ເວົ້າໃສ່ອົ້ນຫຼາຍ ວ່າອົ້ນນະເປັນແມ່ທີ່ແຍ່ ໃຫ້ລູກປະໃຫ້ລູກຍ່າງມາ. ມັນບໍ່ເປັນຫຍັງດອກລູກຂ້ອຍ ພີ່ນ້ອງເອີຍ ຢ່າເດືອດຮ້ອນນຳຂ້ອຍຫຼາຍ ລູກຂ້ອຍນະ. ຂ້ອຍນະ ກ່ອນຂ້ອຍຊິມານະ ຂ້ອຍຝາກໄວ້ນຳນ້ອງຂ້ອຍແລ້ວໃດ໋ ຂ້ອຍຝາກໄວ້ນຳນາງອິນ ນາງເຖົ້າຕາຖ້ຳເນາະ ຢູ່ກັບຫຼານແດ່ ຫຼານຊາຍນະຢູ່ໃນເຮືອນນະ. ທີແລກນະ ຂ້ອຍຊິບໍ່ໄດ້ເຂົ້າມາກວດຫຍັງ ຂ້ອຍມີວຽກກັບເອື້ອຍນົກແດ່ ສອງ ຂ້ອຍກໍມາກວດພະຍາດຂ້ອຍແດ່ເນາະ. ຂ້ອຍເຂົ້າມານີ້ ຂ້ອຍບໍ່ໄດ້ເຂົ້າມາຫຼິ້ນໃດ໋ ຂ້ອຍເຂົ້າມາກວດພະຍາດຂ້ອຍ ແລ້ວຂ້ອຍເຂົ້າມາວຽກກັບເອື້ອຍນົກເນາະ ພີ່ນ້ອງເນາະ. ທີ່ຂ້ອຍເຂົ້າມາ ແລ້ວຂ້ອຍປະລູກຂ້ອຍຫັ້ນຢູ່ນຳບ່າວຕາຖ້ຳນະ ກໍຍ້ອນວ່ານ້ອງຂ້ອຍນະຢູ່ໃນເຮືອນຫັ້ນເນາະ ເລີກໂຮງຮຽນໄປຮັບເອົາຫຼານເດີ ຮອດໂມງແລ້ວຂ້ອຍໂທຫາບ່າວຕາຖ້ຳ ໄປຮັບເອົາຫຼານແລ້ວບໍ່ ຫຼືວ່າແນວໃດ? ຂ້ອຍໂທ ຂ້ອຍກໍຈົນເມື່ອຍຈະໂທ ໂທໃດກໍບໍ່ຕິດ ໂທໃດກໍບໍ່ຕິດ ຂ້ອຍກໍເລີຍໂທໃສ່ອົ້ນ ໂທໃສ່ອົ້ນ ຕາຖ້ຳມັນຢູ່ເຮືອນ ດຽວເອື້ອຍຊິບອກມັນ ໃຫ້ມັນໄປຮັບ ລາວວ່າເນາະ ພີ່ນ້ອງ. ບາດນີ້ອົ້ນກໍໂທເວົ້າກັບບ່າວຕາຖ້ຳແລ້ວວ່າ ເອົາ ກະດຽວວ່າກູກໍຝາກໄວ້ນຳມຶງລະເດ້ ໄປຮັບເອົາຫຼານເດີ ອົ້ນບອກຫາ ວ່າບໍ່ເປັນຫຍັງດອກພີ່ນ້ອງເອີຍ ຍ່າງມາກໍບໍ່ເປັນຫຍັງເນາະ. ລາວແລ່ນຫຼິ້ນໃນໂຮງຮຽນນະ ກໍຈົນວ່າເຫື່ອແຕກເຫື່ອແຕນ ເຫື່ອໄຂ່ຂາວກໍຈົນອອກ. ຕອນຂ້ອຍຮຽນຍັງນ້ອຍ ຂ້ອຍກໍໄດ້ຍ່າງ ຂ້ອຍກໍບໍ່ໄດ້ຂີ່ລົດດອກ ຍ່າງ 4-5 ກິໂລໄປໂຮງຮຽນ ຂ້ອຍກໍຍັງຍ່າງ ບໍ່ເຫັນຂ້ອຍເປັນຫຍັງເນາະ ພີ່ນ້ອງເນາະ. ບາງທີລາວກໍມານຳໝູ່ລາວ ຂີ່ລົດໄຟຟ້າມານຳໝູ່ ບາງທີກໍລາວກໍຍ່າງມາ ບາງທີເຮົາໄປຮັບບໍ່ທັນເລີຍ ເມື່ອຍຖ້າແລ້ວກໍມາ ຍ່າງມາ ບາງທີກໍໄປເຫັນເຄິ່ງທາງ ມາຫວ່າງໜຶ່ງນີ້ ລາວເຫັນເວົ້າໃຫ້ຂ້ອຍ ປ້າ ວ່າເປັນແມ່ທີ່ແຍ່ ຄືວ່າລູກຢູ່ນຳຂ້ອຍນະ ອຶດຢາກຫິວແຮງອີ່ຫຼີ ການໄປໂຮງຮ່ຳໂຮງຮຽນກໍບໍ່ໄດ້ຮ່ຳບໍ່ໄດ້ຮຽນ. ກ່ອນຂ້ອຍຊິລົງເຮືອນມາ ຂ້ອຍກໍພຽບພ້ອມແລ້ວຮຽບຮ້ອຍແລ້ວ ຂ້ອຍບອກແລ້ວຮຽບຮ້ອຍແລ້ວ ເຈົ້າເອີຍ. ອັນນີ້ຈອບແຕ່ຢາກດ່ານະ ຈອບແຕ່ຢາກເວົ້າໃສ່ ຈອບແຕ່ຢາກເວົ້າໃສ່ ຈັ່ງຊັ້ນຈັ່ງຊີ້ ເປັນແມ່ທີ່ແຍ່ ຂ້ອຍກໍຄິດວ່າຂ້ອຍເປັນແມ່ທີ່ດີແລ້ວເນາະ. ຂ້ອຍກໍຝາກນ້ອງຂ້ອຍໄວ້ແລ້ວ ກໍຂ້ອຍຈຶ່ງມານະ ມີນ້ອງຊາຍຂ້ອຍຢູ່ຫັ້ນນະ ຄັນບໍ່ມີນ້ອງຊາຍຂ້ອຍ ຂ້ອຍກໍບໍ່ມາຊ້ຳນະ ຂ້ອຍບໍ່ເຂົ້າມາ ຄິດແຕ່ວ່າ ໂຕມີວຽກຢູ່ ເຮົາກໍຢາກມາວຽກເຮົາ ແລ້ວປະຝາກຝັງໄວ້ນຳນ້ອງຫັ້ນ. ນ້ອງບອນລາວກໍໃຫຍ່ແລ້ວ ລູກຂ້ອຍ ຂ້ອຍກໍຮັກຄືກັນ ບໍ່ແມ່ນວ່າຂ້ອຍບໍ່ຮັກໃດ໋ ລູກຂ້ອຍນະ ເຈົ້າເອີຍ. ແມ່ນຢູ່ດອກ ຂ້ອຍເປັນຄົນໂຊຊຽວ ຂ້ອຍເປັນຢູທູບເບີ ທີ່ເຈົ້າມີສິດທີ່ເຂົາຈະຄອມເມັນອີ່ຫຍັງໃສ່ຂ້ອຍແນວໃດກໍໄດ້ເນາະ. ຂ້ອຍກໍມີເຫດຜົນພໍ ລົດຈັກຂ້ອຍຄັນໜຶ່ງມັນກໍເພ ລົດຄັນດຳນະ ຂ້ອຍສ້ອມແລ້ວ ຂ້ອຍແປງແລ້ວ ຂ້ອຍກໍຊິຂາຍຄັນນັ້ນນະ ຂ້ອຍຊິຊື້ຄັນໃໝ່. ຄືທີ່ເຈົ້າເຫັນນະ ໂຕນັ້ນບໍ່ເຕ້ພາລົ້ມແລ້ວ ໂຕນັ້ນໄປແປງແລ້ວ ໂຕນັ້ນເປັນອັນນັ້ນແລ້ວ ໂຕນັ້ນເປັນອັນນີ້ແລ້ວຢູ່. ຂ້ອຍແປງອອກມາຊຸດນີ້ ຂ້ອຍຊິຂາຍອອກ ຂ້ອຍຊິຊື້ຄັນໃໝ່. ບໍ່ຮູ້ວ່າເປັນຫຍັງ ບັດລົດຄັນນີ້ຂີ່ໝົດປີສີ່ຊາດກໍບໍ່ໄດ້ເປັນຫຍັງ ບໍ່ມີບັນຫາຫຍັງເນາະ ກໍເລີຍຊິຂາຍອອກຄັນນັ້ນນະ. ແປງແລ້ວມາແລ້ວ ຂ້ອຍຊິຂາຍ ເພາະວ່າມີຄົນຊິຊື້ແລ້ວເນາະ. ຂ້ອຍມາເຮືອນເອື້ອຍນົກ ຂ້ອຍກໍມີວຽກກັບເອື້ອຍນົກນີ້ ເອື້ອຍນົກ. ສະບາຍດີພີ່ນ້ອງ. ຊິໄປວຽກນຳກັນ ມີວຽກພີ່ນ້ອງເອີຍ. ເຂົ້າປຽກເພິ່ນກໍສຳເລັດຮູບ ກໍມີ FC ສັ່ງ 10 ຫໍ່ພີ່ນ້ອງ ແຕ່ວ່າຂອງເພິ່ນນະໝົດເນາະ ອໍເດີເພິ່ນນະໝົດ ເພິ່ນຍັງບໍ່ໄດ້ສັ່ງມາ ຍັງບໍ່ມີ ກໍຊິໄປວຽກນຳກັນກັບເພິ່ນອີກເນາະ. ບໍ່ແມ່ນວ່າຂ້ອຍເຂົ້າມານີ້ ຂ້ອຍເຂົ້າມາຫຼິ້ນມາອັນນັ້ນ ຂ້ອຍເຂົ້າມາ ຂ້ອຍມີວຽກຈຳເປັນທີ່ຂ້ອຍຈະເຂົ້າມາ ຂ້ອຍມາ ຮັກສາສຸຂະພາບ, ຂ້ອຍກໍມາກວດສຸຂະພາບຂ້ອຍ, ມາເບິ່ງສຸຂະພາບຂ້ອຍ, ມາຫາໝໍ. ຂ້ອຍກໍມີວຽກມີອີ່ຫຍັງໄປກະເອີນົກ ເຮັດກະເອີນົກອີກ. ຂ້ອຍຈຶ່ງໄດ້ເຂົ້າມາ, ບໍ່ແມ່ນວ່າຢ່າສູ່ຍາກນຳຂ້ອຍເຖາະພີ່ນ້ອງເອີຍ. ລູກຂ້ອຍມັນບໍ່ເປັນຫຍັງດອກ, ຍ່າງມາກໍບໍ່ເປັນຫຍັງ, ດ້ຳເທື່ອດ້ຳທີເນາະ. ອັນນີ້ຄືວ່າແຕ່ລະມື້ຂ້ອຍພາລູກຂ້ອຍຍ່າງ, ລູກຂ້ອຍຍ່າງໄປໂຮງຮຽນຍ່າງມາ, ຂາມາຍ່າງມາ ເທື່ອດຽວ, ດ້ຳເທື່ອສອງເທື່ອກໍປາດໂທ້ ເວົ້າໃຫ້ຂ້ອຍຈົນວ່າກະດະກະດໍ. ບາງທີຫັ້ນຍ່າງມາກະຍ່າງມາຢູ່, ຍ່າງແຕ່ເຮືອນໝູ່ມາ, ແຕ່ເຮືອນໝູ່ລາວກັບເຮືອນຂ້ອຍກໍບໍ່ໄດ້ໄກກັນພີ່ນ້ອງເອີຍ, 300 ແມັດໜຶ່ງ, 400 ແມັດໄປ. ແຕ່ວ່າເຮືອນໝູ່ລາວມາເຮືອນເຈົ້າຂອງຫັ້ນ, ບາງທີກໍນັ່ງລົດໄຟຟ້າມານຳກັນ, ແລ້ວຍ່າງແຕ່ເຮືອນໝູ່ຫັ້ນມາເນາະ. ບາງທີລູກຂ້ອຍກໍໄດ້ ຂ້ອຍຮູ້ໝົດ, ບໍ່ມີໃຜຮູ້ດີໄປທໍ່ຂ້ອຍດອກ, ເພາະຂ້ອຍເປັນແມ່ມັນ. ທີ່ FC ເວົ້າກໍໄດ້ ໂອ້ຍ ເວົ້າຫຼາຍພີ່ນ້ອງເອີຍ, ເວົ້າໃຫ້ຂ້ອຍຫຼາຍ. ເປັນແມ່ທີ່ແຍ່ມາກເລີຍ, ປ່ອຍໃຫ້ນ້ອງເດີນຈັ່ງຊັ້ນຈັ່ງຊີ້. ຂ້ອຍເຂົ້າໂຮງຮຽນຕະກີ້ຂ້ອຍກໍເດີນ, ຂ້ອຍບໍ່ໄດ້ມີຮອດລົດຖີບ, ບໍ່ມີຮອດລົດຈັກຂີ່, ຂ້ອຍກໍຍ່າງ. ຈົນຂ້ອຍຮຽນຈົນຮອດ ມ.2 ຂ້ອຍຮຽນນະ, ຂ້ອຍກໍຍ່າງຄາວຕະກີ້ນະ. ເອີນົກກໍເຄີຍຍ່າງບໍ່ ເອີນົກໄປໂຮງຮຽນ? ໂອ້ຍ ຕັ້ງແຕ່ ປ.1 ຈົນຮອດຈົບມັດທະຍົມ. ເຈົ້າກໍເຄີຍຍ່າງຢູ່ບໍ່? ກໍດຽວມີແຕ່ເຮົາ ຄາວຕະກີ້ຍ່າງ ນັ່ງເທົ່າຕູນກໍຍ່າງ, ຍ່າງໄປໂຮງຮຽນນະ. ຍ່າງຕັ້ງແຕ່ ມ.1 ປ.1 ຕັ້ງແຕ່ຢູ່ ປ.1 ຈົນຈົບ ມ. ແຕ່ບາງທີມັນກໍບໍ່ທຸດບໍ່ທັນອີ່ຫຍັງ ກໍຍ່າງເອົາ ດ້ຳເທື່ອດ້ຳທີ ພີ່ນ້ອງເອີຍ, ບໍ່ເປັນຫຍັງດອກ. ຂ້ອຍຍ່າງດຸກວ່າໝູ່ຂ້ອຍນະ, ຈະມາລຸ້ນລູກຂ້ອຍພີ້ ແມ່ເຖົ້າລະຕາມໃຈ. ກະລຸ້ນລູກນີ້ແຫຼະ ມັນບໍ່ໄດ້ຍ່າງນະ. ເອີນົກເອີຍ ຕົກມາເສັ້ນລູກນີ້ແຫຼະ. ສະໄໝເຮົານະ ພາກັນຍ່າງແຫຼະ ໄປໂຮງຮຽນນະ. ຈົນພີ້ແຫຼະ ຈົນວ່າມາຍ້າຍທີ່ຢູ່ ມາຢູ່ຫຼັກ 7 ນີ້ ບ້ານອຸດົມອັນນີ້ແຫຼະ. ພໍ່ກັບແມ່ຈຶ່ງມີລົດຖີບໃຫ້ຂີ່ຄັນໜຶ່ງ, ລົດຖີບຂີ່ກັບ ແລ້ວກໍບາງທີອ້າຍເຖົ້າຕູນນີ້ແຫຼະ ເພິ່ນເອົາໄປຂີ່ໄປໃຊ້, ຂ້ອຍກໍນັ່ງນຸກກະຍ່າງ ຊົ່ວຄັ້ງຊົ່ວຄາວ. ສ່ວນມາກ ສ່ວນຫຼາຍລະແມ່ນຍ່າງພີ່ນ້ອງ, ສ່ວນມາກນະ. ຢ່າວ່າຂ້ອຍຫຼາຍ ຊຸມເຈົ້າເອີຍ, ຢ່າເວົ້າໃສ່ຂ້ອຍຫຼາຍ. ທີແລກນະ ຄັນວ່າລູກບໍ່ໄດ້ເສັງບໍ່ໄດ້ຫຍັງ ຂ້ອຍຊິເອົາລູກເຂົ້າມານຳ, ແຕ່ລູກເພິ່ນມີເສັງເນາະ, ເພາະວ່າໂຮງຮຽນໃກ້ຊິພັກແລ້ວ. ເພິ່ນເສັງແລ້ວບໍ່ຢາກໃຫ້ລູກຂາດໂຮງຮຽນ, ເພາະວ່າທຸກຄັ້ງທີ່ລູກຂ້ອຍຂາດໂຮງຮຽນນະ ເພາະວ່າຂ້ອຍກັບຄູນ້ອງບອນນະເຄີຍເວົ້າກັນ, ເວລານ້ອງບອນຂາດ ແຕ່ຂ້ອຍກໍເອົາບົດຮຽນທີ່ຮຽນນະ ທົບທວນຄືນໃຫ້ລາວເນາະ. ຄູນ້ອງບອນນະ ເພິ່ນເວົ້າກັບຂ້ອຍນະ, ໂອນກໍວ່າ ໂດຍ ຂອບໃຈເດີ ຂອບໃຈຫຼາຍໆ, ທົບທວນໃຫ້ ເຮັດໃດໆ ຊັ້ນຄອບຄົວກໍຫຍຸ້ງຍາກເນາະ ການເປັນຄູນ້ອງບອນນະນະ. ອັນນີ້ປາໂທ້ ເວົ້າໃຫ້ຂ້ອຍ ຄືວ່າຂ້ອຍນີ້ຊົ່ວແຮງອີ່ຫຼີ, ບໍ່ດີອີ່ຫຼີ, ຊົ່ວອີ່ຫຼີຫັ້ນນະ. ເວົ້າຄືເຮົາບໍ່ມີຄວາມດີອີ່ຫຍັງຕໍ່ລູກນີ້ແຫຼະ. ການຢູ່ການກິນລູກກະ ບາງທີມັນກະຂາດເຂີນ, ມີຫຍັງເຮົາກະກິນໄປ ພີ່ນ້ອງເອີຍ. ຄອບຄົວ ແຕ່ລະຄອບຄົວມັນກະບໍ່ໄດ້ຄືກັນ, ຄືຂ້ອຍເວົ້າຫັ້ນແຫຼະ, ການລ້ຽງລູກການອີ່ຫຍັງມັນກະບໍ່ຄືກັນ. ຂ້ອຍກະຝາກໄວ້ນຳນ້ອງນຳນຸ່ງແລ້ວ, ໃຫ້ນ້ອງນຸ່ງຫາເບິ່ງພີ່ນ້ອງ. ແຕ່ຖ້າບ່າວຕາຖ້ຳຂ້ອຍໂທກະສົງໄສນອນລືມຕື່ນບໍ່ ຫຼືວ່າແນວໃດ ຂ້ອຍກະບໍ່ຮູ້. ເພິ່ນກຳລັງຊິໄປຮັບເອົາຫຼານພໍດີ, ຫຼານກະຍ່າງມາຮອດພໍດີ ເພິ່ນເວົ້າຫາ. ເຮັດແນວໃດຊະ? ກະບອກແລ້ວໃຫ້ໄປແຕ່ເວັນ, ຂ້ອຍບອກ ຝາກໄວ້ນຳນ້ອງກະ ມື້ນີ້ແຫຼະຊິອອກເມືອ, ຂ້ອຍໄປວຽກກະເອີນົກແລ້ວ ແລ້ວຂ້ອຍກະອອກເມືອ. ຂ້ອຍບໍ່ຊິຢູ່ເອົາພີສັງພີ່ນ້ອງເອີຍ, ມີວຽກແລ້ວຂ້ອຍຈະເຂົ້າມາ, ບໍ່ມີວຽກຂ້ອຍກະບໍ່ເຂົ້າມາດອກ, ບໍ່ມີທຸລະທີ່ຈະເຮັດຈະທຳນະ. ຄືມື້ວານນີ້ໄປຖ້າຢູ່ໂຮງໝໍກະຈົນໝົດມື້, ໄປຖ້າແລ້ວຄືເພິ່ນເວົ້າຫັ້ນແຫຼະ, ຕື່ນມາຮອດໂຕເອງ ເພິ່ນບອກມື້ອື່ນເຊົ້າຈຶ່ງມາ, ເພາະວ່າເພິ່ນປິດເຄື່ອງປິດອີ່ຫຍັງແລ້ວ. ເພິ່ນບໍ່ໄດ້ຕວດໃຫ້, ໃຫ້ມາຕອນເຊົ້າ ກະພາກັນມາ. ມື້ວານນີ້ກະໄປວຽກນຳເອີນົກ, ມື້ວານນີ້ກະໄປແລ້ວກະມາ, ກະໄປນອນເຊົາເມື່ອຍຢູ່ເຮືອນຍ່າຫັ້ນ, ແລ້ວກະນອນຕື່ນມາ ຂ້ອຍກະໄປຫາໝໍ. ໃຫ້ເຂົ້າໃຈຂ້ອຍແດ່ ຊຸມເຈົ້າເອີຍ, ຍາກດ້າມເທື່ອ. ນ້ຳທີກໍໄດ້ ຂ້ອຍກໍຝາກຝັງນຳນ້ອງນຳນຸ່ງແລ້ວ ບອກແລ້ວ ຕາຖຳເອີຍ ເບິ່ງຫຼານເດີ ໄປຮັບເອົາຫຼານເດີ ຫຼານເລີກໂຮງຮຽນນະ ໄປຮັບໃຫ້ກູແດ່ ເອົາໃຫ້ກູແດ່ ຄືມື້ຄືນນີ້ຂ້ອຍກໍຕື່ນເຊົ້າມານະ ເອົາຫຼານໄປສົ່ງເດີ ລຸກມາໜຶ້ງເຂົ້າໃຫ້ຫຼານ ເພາະວ່າເຂົ້າຂ້ອຍກໍຊື້ 20 ໂລມາໄວ້ມື້ວານນີ້ ກ່ອນຂ້ອຍຈະເຂົ້າມາສະຫວັນ ຊື້ເຂົ້າໃຫ້ນ້ອງໃຫ້ນຸ່ງມາກິນ ພາກັນກິນ 20 ໂລ ຂ້ອຍຊື້ມື້ວານ. ເອົາ ພີ່ນ້ອງ ຄລິບນີ້ຂ້ອຍກໍລາກ່ອນເດີ ຂ້ອຍຊິໄປວຽກກັບນົກແລ້ວ ພີ່ນ້ອງ ເພາະວ່າເອື້ອຍເພິ່ນຖ້າ ມັນກໍສວຍ ເພື່ອຂ້ອຍໄປຫາໝໍມາ ມັນກໍສວຍ ມັນຊິບໍ່ທັນວຽກເພິ່ນ ພີ່ນ້ອງເອີຍ. ລາໄປກ່ອນ ພີ່ນ້ອງ ໂອ້ຍ ກໍຂອບມຸກຂອບໃຈ FC ເບິດທຸກຜູ້ທຸກຄົນ ທີ່ເຂົ້າມາຮັບຊົມຮັບຟັງເດີ ແລ້ວກໍຂອບຄຸນທຸກກຳລັງໃຈ ທຸກຄຳຄອມເມັນ ພີ່ນ້ອງ. ສະບາຍດີ ພີ່ນ້ອງ.